ດຜົນທີ່ເຮົາຄວນມາເສັງຮຽນຕໍ່ຕ່າງປະເທດ? ຂ້າພະເຈົ້າ ພາຄິນດາ ຄັນທະວິໄລ. ຖ້າຫາກວ່າຜູ້ໃດສົນໃຈວິດີໂອທີ່ວ່າຂ້າພະເຈົ້າເຮັດອອກມາເນາະ ກໍຝາກກົດຕິດຕາມນຳເນາະ ແລ້ວຂ້າພະເຈົ້າຈະເຮັດວິດີໂອດີໆ ທີ່ວ່າກ່ຽວກັບການເສັງທຶນເນາະ ວິທີການເສັງທຶນອອກມາໃຫ້ທ່ານໄດ້ເບິ່ງ. ໜຶ່ງ ກໍຄືມີຄົນຈ່າຍເງິນໃຫ້ເຮົາມາຮຽນ ແລະ ມາຢູ່ຕ່າງປະເທດ. ຄືໂຕນີ້ແມ່ນເຮົາໄດ້ຮັບຜົນປະໂຫຍດ ໂດຍການທີ່ວ່າມີໂອກາດເນາະ ໄດ້ມາຮຽນຕໍ່ຕ່າງປະເທດ, ມາເບິ່ງລະບົບການສຶກສາ, ແລ້ວເຮົາກໍໄດ້ສຳຜັດໃນການໃຊ້ຊີວິດຢູ່ຕ່າງປະເທດ. ສອງ ເຮົາໄດ້ທ່ຽວ. ເພາະວ່າຫຍັງ? ເພາະວ່າເຮົາມາຢູ່ນີ້ຢູ່ແລ້ວເນາະ, ເຮົາຈະໄດ້ໃຊ້ຊີວິດຢູ່ໃນນີ້ ແລະ ເຮົາມີໂອກາດໄດ້ທ່ຽວໃນໄລຍະທີ່ວ່າພັກຊັມເມີ. ແລ້ວແຕ່ເງື່ອນໄຂຂອງທຶນເນາະ, ໃນບາງທຶນແມ່ນເພິ່ນຈະຈ່າຍຄ່າ ຄືຄ່າປີ້ຍົນໃຫ້ເຮົາໄປກັບ ແລ້ວກະຈະຈ່າຍຄ່າ stipend ເນາະໃຫ້ເຮົາ, ເຊິ່ງວ່າໃນຊ່ວງໄລຍະທີ່ເພິ່ນຈ່າຍໃຫ້ເຮົາ ເຮົາສາມາດທ້ອນໄດ້ເນາະ. ຫຼັງຈາກທີ່ເຮົາທ້ອນ ເຮົາກໍສາມາດທ່ຽວ. ຍົກຕົວຢ່າງ ເຮົາມາຮຽນຢູ່ປະເທດອົດສະຕາລີ, ຖ້າສົມມຸດວ່າເຮົາຢູ່ເມວເບີນ ຄືໃນຊ່ວງທີ່ວ່າພັກ ເພິ່ນກໍພັກໃຫ້ເຮົາ 4 ເດືອນເນາະ, ກໍຈະແມ່ນຕັ້ງແຕ່ເດືອນ 11 ຫາເດືອນ 3. ສະນັ້ນແມ່ນໃນຊ່ວງນີ້ກໍຄືແມ່ນເຮົາສາມາດທ່ຽວໄດ້ເຕັມທີ່ ເຊິ່ງວ່າເຮົາບໍ່ໄດ້ເສຍເງິນໄປກັບເນາະ ລະຫວ່າງປະເທດລາວມາອົດສະຕາລີ, ເຊິ່ງວ່າໂຕນີ້ນີ້ແມ່ນເຮົາໄດ້ຜົນປະໂຫຍດ. ສາມ ກໍຄືແມ່ນເຮົາໄດ້ມາສ້າງເຄືອຂ່າຍ ມາເປີດໂອກາດໃຫ້ຕົວເອງເນາະ. ຢູ່ໃນນີ້ທີ່ວ່າສ້າງເຄືອຂ່າຍ ກໍຄືໃນກໍລະນີຜູ້ໃດທີ່ວ່າເປັນນັກທຸລະກິດ ຫຼືວ່າກຳລັງລິເລີ່ມມີຄວາມຄິດທີ່ວ່າຈະຫັນເຫຈາກການເຮັດວຽກປະຈຳເນາະ ມາເປັນນັກທຸລະກິດ, ຄືຢູ່ໃນນີ້ຈະມີໂອກາດຫຼາຍທີ່ເຮົາຈະສ້າງເຄືອຂ່າຍລະດັບສາກົນ, ຄືເຮົາອາດຈະໄດ້ພົບປະກັບນັກທຸລະກິດທີ່ວ່າຢູ່ອົດສະຕາລີ ແລ້ວເຮົາກໍອາດຈະແມ່ນໄດ້ສ້າງເຄືອຂ່າຍ ຫຼືວ່າໄດ້ໄປພົບປະ ຫຼືວ່າໄດ້ເຂົ້າຮ່ວມງານຕ່າງໆເນາະ. ຍົກຕົວຢ່າງ ຄືອາດຈະເປັນງານສຳມະນາ ຫຼືວ່າ TED Talk ທີ່ວ່າເຮົາເຄີຍເຫັນໃນວິດີໂອກັນ, ແຕ່ວ່າເຮົາສາມາດມາສຳຜັດຕົວຈິງໄດ້ຢູ່ໃນນີ້. ແລ້ວກໍມີຫຼາຍກິດຈະກຳເນາະ ທີ່ວ່າເຮົາສາມາດເຮັດໄດ້ໂດຍທີ່ເຮົາບໍ່ໄດ້ເສຍເງິນ ແລ້ວເຮົາກໍສາມາດເຂົ້າໄປຮ່ວມນຳເຂົາເຈົ້າໄດ້, ລວມເຖິງອາດຈະແມ່ນສາມາດມາເປີດທຸລະກິດຢູ່ນີ້ໄດ້ຄືກັນ. ສີ່ ກໍຄືເຮົາໄດ້ມາເປີດຄວາມຄິດໃໝ່ໆຂອງເຮົາເອງເນາະ, ໄດ້ພັດທະນາຕົນເອງ. ຄືຢູ່ໃນນີ້ ການທີ່ວ່າມາໃຊ້ຊີວິດຢູ່ໃນຕ່າງປະເທດເນາະ ອາດຈະບໍ່ງ່າຍ ແລະ ກໍອາດຈະບໍ່ຍາກ. ເພາະວ່າຫຍັງ? ຖ້າຫາກວ່າເຮົາເປັນຄົນທີ່ວ່າໂສດເນາະ ຫຼືວ່າຄົນທີ່ມີຄອບຄົວແລ້ວກໍຕາມ, ຄືຖ້າສົມມຸດເຮົາມາໃຊ້ຊີວິດຢູ່ໃນຕ່າງປະເທດ ຄືເຄືອຍາດຂອງເຮົາກໍບໍ່ໄດ້ຢູ່ໃນນີ້, ແລ້ວບາດນີ້ເຮົາຕ້ອງຈຳເປັນທີ່ວ່າຈະຕ້ອງໄດ້ພັດທະນາຕົວເອງ ແລ້ວເຮົາຈະເຫັນຫຼາຍຢ່າງທີ່ເຮົາບໍ່ເຄີຍເຫັນຢູ່ໃນບ້ານເຮົາມາກ່ອນ. ເຊິ່ງວ່ານີ້ຈະເປັນໂຕຊ່ວຍເນາະ ໃນການທີ່ວ່າເຮົາສາມາດພັດທະນາຕົວເອງ, ປັບປຸງຕົວເອງ ແລະ ເຮົາຈະເຮັດແນວໃດໃຫ້ເຮົາສາມາດບັນລຸເປົ້າໝາຍຂອງເຮົາໄດ້ ແລະ ລວມເຖິງມັນຈະເຮັດໃຫ້ເຮົາມີຄວາມຄິດໃໝ່ໆເນາະ, ມີຄວາມຄິດສ້າງສັນເພີ່ມຂຶ້ນໃນການທີ່ວ່າອາໄສຢູ່ໃນຕ່າງປະເທດ, ເພາະເຮົາຈະຕ້ອງໄດ້ເອົາຊີວິດລອດ. ກໍຄືແມ່ນເວລາທີ່ວ່າເຂົາເຈົ້າເອີ້ນວ່າ homesick ເນາະ, ເວລາເຮົາຄິດຮອດບ້ານ ເຮົາຈະເຮັດແນວໃດເພື່ອເຮົາຈະສາມາດຢູ່ ແລ້ວກໍຮຽນຕໍ່ຢູ່ນີ້ໄດ້. ເຊິ່ງວ່າອັນນີ້ເນາະ ເປັນເຫດຜົນດີໆ ທີ່ວ່າຍ້ອນຫຍັງເຮົາຈຳເປັນຈະຕ້ອງໄດ້ເອົາທຶນເນາະ. ເຈົ້າ, ຂ້າພະເຈົ້າຫວັງວ່າວິດີໂອຂອງຂ້າພະເຈົ້າຈະເປັນປະໂຫຍດແກ່ບັນດາທ່ານ ຜູ້ທີ່ວ່າຄິດຫາວິທີ ຫຼືວ່າຜູ້ທີ່ວ່າບໍ່ໝັ້ນໃຈວ່າ ຈະມາຮຽນຕ່າງປະເທດດີບໍ່? ຖ້າຈະມາຮຽນ ຈະມາຮຽນແນວໃດເນາະ? ຂ້າພະເຈົ້າຈະເຮັດວິດີໂອໂຕຕໍ່ໄປກ່ຽວກັບວິທີການທີ່ວ່າຈະເຮັດໃຫ້ເຮົາໄດ້ທຶນເນາະ. ເຈົ້າ, ຫວັງວ່າທຸກທ່ານຈະໂຊກດີ. ຂອບໃຈ.